ເຂົ້າໄປໃນການທົດລອງ, ແຕ່ໃຫ້ພົ້ນຈາກການຊົ່ວຮ້າຍທຸກຢ່າງ. ຂໍໃຫ້ພະລາຊະມີຈົ່ງມີແດ່ອົງພະຜູ້ເປັນເຈົ້າສືບໆໄປ, ໃນພະນາມອັນບໍລິສຸດສັກສິດຂອງອົງພະເຢຊູຄຣິດເຈົ້າ, ເຊິ່ງເປັນພະຜູ້ຊ່ວຍ, ເປັນພະຜູ້ໄຖ່ມະນຸດສະໂລກໃຫ້ພົ້ນຈາກບາບກຳ. ພວກລູກນ້ອມນະມັດສະການພະອົງ, ສັນລະເສີນຖວາຍກຽດແດ່ອົງພະຜູ້ເຈົ້າ. ໃນວັນນີ້ເປັນວັນທີ່ທາງຄຣິສຕະຈັກຂອງອົງພະຜູ້ເຈົ້າໃນທີ່ນີ້ ໄດ້ຈັດງານສະເຫຼີມສະຫຼອງວັນຄ້າຍວັນເກີດຂອງພະຄຣິດເຈົ້າ. ພວກລູກຂໍອັນເຊີນອົງພະວິນຍານບໍລິສຸດພະເຈົ້າ ສະຖິດຕັ້ງກາງພວກຂ້າພະອົງທັງຫຼາຍ ໃນການທີ່ຈະພ້ອມພາກັນໃນການນະມັດສະການສັນລະເສີນຖວາຍກຽດພະເຈົ້າ. ຂໍໃຫ້ເປັນສິ່ງທີ່ຖວາຍກຽດພະເຈົ້າ, ຂໍໃຫ້ພະເຈົ້າໄດ້ຮັບກຽດທ່າມກາງຊີວິດພວກລູກທັງຫຼາຍທີ່ຮ່ວມໃຈກັນໃນການນະມັດສະການສັນລະເສີນຖວາຍກຽດອົງພະຜູ້ເຈົ້າ. ຂໍໃຫ້ທຸກສິ່ງເປັນໄປຕາມພະປະສົງໃນນ້ຳພະໄທຂອງພະອົງ, ໃຫ້ເປັນໄປຕາມການຊົງນຳພາທີ່ມາຈາກພະເຈົ້າທຸກປະການ. ພະອົງເຈົ້າຂ້າ, ບໍ່ພຽງແຕ່ຄຣິສຕະຈັກຂອງພວກລູກໃນທີ່ນີ້, ພວກລູກກໍຍັງຄຳນຶງຄິດເຖິງຄຣິສຕະຈັກຕ່າງໆ, ເຊິ່ງໃນເວລານີ້ກໍເປັນໂອກາດເວລາທີ່ທຸກບ່ອນທຸກຄົນທຸກແຫ່ງ ໄດ້ຈັດງານສະເຫຼີມສະຫຼອງວັນຄ້າຍວັນເກີດຂອງພະຄຣິດເຈົ້າ. ຂໍພະອົງຊົງເທພະພອນຂອງອົງພະເຈົ້າຈາກຟ້າສະຫວັນ ລົງມາສູ່ຄຣິສຕະຈັກ, ມາສູ່ໄພ່ພົນຂອງພະເຈົ້າ, ມາສູ່ຄົນທັງໂລກ ໄດ້ຮັບພະພອນຈາກການສະເຫຼີມສະຫຼອງວັນຄ້າຍວັນເກີດຂອງພະຄຣິດເຈົ້າ ຢູ່ໃນທຸກຫົນທຸກແຫ່ງ, ທຸກບ່ອນທຸກທີ່. ຂໍພະເຈົ້າອວຍພອນທັງອຳນາດການປົກຄອງປະເທດຊາດບ້ານເມືອງ, ຂັ້ນລັດຖະບານ, ລັດຖະມົນຕີ, ກະຊວງ, ທະບວງກົມ ແລະກໍທັງເຈົ້າແຂວງ ແລະກໍທຸກໜ່ວຍງານໃນຂັ້ນແຂວງ ແລະກໍອຳນາດການປົກຄອງຂັ້ນເມືອງ, ທຸກຂະແໜງການຢູ່ໃນຂັ້ນເມືອງ, ຕະຫຼອດທັງນາຍບ້ານ, ໜ່ວຍ ແລະກໍການຈັດຕັ້ງຂອງບ້ານ. ຂໍໃຫ້ພະເຈົ້າທີ່ຈະເທພະພອນ